ຮ້ານຊຸບເປີມາເກັດ ໄດ້ມາເລາະມາເລືອກເນາະ ເສື້ອຜ້າເນາະ ເສື້ອກັນໜາວ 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 ເສື້ອຜ້າ ບໍ່ໃຫ້ຊື້ກະປຸ້ນຢູ່ແຕ່ໜ້າໂຮງໝໍແຕ່ນ້ອງ ສີດຳ ສີ ເວົ້າແລ້ວແຕ່ຢ້ານນ້ອງລືມໂທຫາໝູ ສີດຳ ມັນບໍ່ມີໝວກ ການໃດ ເສື້ອຜ້າ ເສື້ອຜ້າ ເສື້ອຜ້າຢູ່ຊຸບເປີມາເກັດຢູ່ຄຳມ່ວນເນາະ ຊິມີໂຕມັກຢູ່ບໍ່ນໍ ຊິມີໂຕມັກມີໂຕຊອບຢູ່ບໍ່ນໍ ກໍຖືວ່າຮ້ານນີ້ມັນເປັນຮ້ານໃຫຍ່ເນາະ ມັນເປັນເຄື່ອງຂອງປະເທດຫຍັງ ປະເທດເກົາຫຼີ ປະເທດເກົາຫຼີໃຕ້ ເພງ 4-5 ແສນແລ້ວ. ຊື້ເກີບ ຊື້ເກີບ ຊື້ເກີບບຸດ ທ່ານຜູ້ຊົມເດີ ເກີບບຸດ ເກີບບຸດ ຈັກຊິພໍດີຫຼືບໍ່ລະເນາະ ມັນນຳເບີມັນເທົ່າໃດນະ ນີ້ນະ 170 ນີ້ ຈັກວ່າຊິນ້ອຍຊ້ຳ ພໍ່ບ້ານພໍ່ຫຼໍ່ລະຢາກຊື້ຢາກໄດ້ໄປປີນພູປີນຜາເນາະ ໄປຖ້ຳໄປເຫວນະ ເກີບບຸດ ເກີບບຸດອັນນີ້ລະຖືວ່າມັນຈັບດຽວ ມັນຈັບຫີນ ມັນບໍ່ທະລາດ ຢ້ານຕົວນ້ອຍໂພດນັ້ນແຫຼະ ຢ້ານເກີບນີ້ນ້ອຍໂພດນະ ຕີນພວກເຮົາຕີນຊ້າງນະ ຕີນເຮົາຕີນຊ້າງນີ້ນະ ຖ້າກໍວ່າເຮົາຊື້ໃຫ້ເຈົ້າຢູ່ ເອົາຈະລະມາຈະລະລອງເອົາ ພໍດີເດ້ ພໍດີບໍ່ ພໍດີ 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 ພໍດີເດ້ ມັນນ້ອຍຢູ່ ແຕ່ວ່າພົງມັນ ພໍດີປັບເລີຍ ພໍດີໃສ່ລອງແລ້ວ ພໍດີປັບ ນີ້ກໍຍັງຢາກຫຼົມໂພດນີ້ ຄັນບໍ່ໃສ່ລອງນະ ເດ້ ພໍດີ ພໍດີ ໂອ້ ພໍ່ໄປແຮງສະແດງໄດ໋ ອອກກຳລັງກາຍ ເຫັນບໍ່ ແລ່ນຂຶ້ນພູຮະ ແລ່ນຂຶ້ນສັນພູຄະນາຮະ ເອົາເລີຍ ເຮົາຊິຈ່າຍໃຫ້ເລີຍ. ເຂົ້າມາຊື້ເຄື່ອງຢູ່ຊຸບເປີມາເກັດຄຳມ່ວນເຮົາເນາະ ໄປຫາເລືອກເຄື່ອງ ກໍຢາກໄດ້ເສື້ອກັນໜາວ ທ່ານຜູ້ຊົມເອີຍ ຢາກໄດ້ເສື້ອກັນໜາວແລ້ວ ເລືອກໄປແລ້ວ ສ່ວນບໍ່ມັກ ສ່ວນຫຼາຍມັນມີແຕ່ໂຕນ້ອຍ ມັນບໍ່ພໍດີກັບ ແລ້ວກໍເລີຍໄປເຫັນເກີບເນາະ ເກີບບຸດນີ້ລະ ຄິດຢາກໄດ້ ໄປປີນພູປີນຜາເນາະ ຂຶ້ນຖ້ຳຂຶ້ນເຫວ ມັນຈັບຫີນດີ ກໍເລີຍໄດ້ແຕ່ເກີບ ຄັນວ່າປະເທດເພື່ອນບ້ານ ລອງເທົ້າເນາະ ໄດ້ລອງເທົ້າໜຶ່ງຄູ່ ອັນນັ້ນລະເສື້ອກັນໜາວລະບໍ່ມີໂຕພໍດີ ມາ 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 ທ່ານຜູ້ໃດຢາກມາຊອກຊື້ຊອກຫາເນາະ ຢູ່ນອກຢູ່ນາ ລາຄາເປັນກັນເອງເດີ ບໍ່ໄດ້ແພງເດີ ຖືກໆ ດຽວໜຶ່ງເດີ ເຄື່ອງມີແຕ່ສວຍສົດງົດງາມ ບໍ່ແມ່ນເຄື່ອງມາແຕ່ພຸ້ນແຕ່ພີ້ ເຄື່ອງມາແຕ່ບໍລິສັດໂດຍຕົງເລີຍ ຢູ່ທີ່ຕະຫຼາດ ອັນນີ້ນະເດີ ຕະຫຼາດຫຼັກ 3 ນີ້ນະເດີ ຊຸບເປີມາເກັດ ຊຸບເປີມາເກັດ ຜູ້ໃດມາຫຼິ້ນມາທ່ຽວ ມາແວະຊື້ເຄື່ອງຊື້ຂອງເດີ. ຊຸບເປີມາເກັດ ຊຸບເປີມາເກັດ ຊຸບເປີມາເກັດເດີ ມາຫຼິ້ນມາທ່ຽວ. ອັນນີ້ມັນຄືຕະຫຼາດຫຼັກ 3 ເນາະ ທັງຕະຫຼາດ ທັງເປັນຄິວລົດ ທັງຕະຫຼາດ ທັງເປັນຄິວລົດ ກວ້າງຂວາງດີເນາະ. ຜູ້ໃດແລ້ວເຂົ້າແລ້ວປາແລ້ວເນາະ ຂາຍເຂົ້າຂາຍນ້ຳແລ້ວ ໄດ້ເຂົ້າຫຼາຍແລ້ວ ມາທ່ຽວຊື້ເຄື່ອງຊື້ຂອງເດີ ມາທ່ຽວຊື້ເຄື່ອງຊື້ຂອງ. ລະດູນີ້ກໍເປັນລະດູໜາວແລ້ວເນາະ ເປັນລະດູໜາວແລ້ວ ມາຊື້ເສື້ອກັນໜາວໃຫ້ຄອບໃຫ້ຄົວເນາະ. ຜູ້ໃດເປັນຜູ້ບ່າວເນາະ ກໍຊື້ໄປຕ້ອນຜູ້ສາວ. ຕະຫຼາດຫຼັກ 3 ຕະຫຼາດຫຼັກ 3 ຍາມນີ້ນະ ພໍດີຄ່ອຍຄ່ຳລົງແລງເດີ ຄ່ອຍຄ່ຳລົງແລງຢູ່ລາວໆ 4 ໂມງກວ່າໆເນາະ. ທາງພໍ່ບ້ານພໍ່ເລາະລະໄດ້ມາຕະຫຼາດຊຸບເປີມາເກັດນີ້ລະ ຕະຫຼາດຊຸບເປີມາເກັດນີ້ລະ ມາເລືອກເສື້ອຜ້າ ອາດຊິມາເລືອກເສື້ອຜ້າ ເສື້ອກັນໜາວ ບໍ່ໄດ້ ໄດ້ແຕ່ເກີບນີ້ລະເດີ ໄດ້ເກີບບຸດຄູ່ໜຶ່ງເນາະ. ເອົາ ມາຫຼິ້ນມາທ່ຽວ ມາຊື້ເຄື່ອງຊື້ຂອງ ມາເປີດຫູເປີດຕາເນາະ. ຢູ່ຄຳມ່ວນເຮົານີ້ກະຖືວ່າອັນນັ້ນເນາະ ຮຸ່ງເຮືອງເນາະ ຈະເລີນຫຼາຍເທົ່າລະ ຄັນສົມທຽບໃສ່ແຕ່ເກົ່າເນາະ ສົມທຽບໃສ່ແຕ່ກີ້ແຕ່ກ່ອນກັບປັດຈຸບັນນີ້ລະ ໂອ້ ສ້າງເກົ່າສ້າງຫຼັງຫຼາຍເນາະ. ນີ້ລະ ນີ້ລະເດີ ອັນນີ້ຢູ່ກໍຢືນຢູ່ກັບໂຕຄິວລົດກໍແມ່ນເນາະ ຕະຫຼາດຫຼັກ 3 ຕະຫຼາດຫຼັກ 3 ມາ. ຕະຫຼາດຫຼັກ 3 ຕະຫຼາດຫຼັກ 3 ມາຫຼິ້ນມາທ່ຽວເດີ ສວຍສົດງົດງາມເນາະ. ມັນມີຢູ່ ອັນນີ້ລະ ຮ້ານຂາຍຄຳເນາະ ມີລັດດາ ຮ້ານຂາຍຄຳມີລັດດາ ຂາຍຄຳພູວົງເນາະ ຄຳກິໂລ ຈຳໜ່າຍອິດຕາລີ ແລະ ເພັດ ນ້ຳແທ້ 100 ເປີເຊັນ 100 ເປີເຊັນເນາະ. ເອົາ ມາເລືອກຊື້ເລືອກຫາເດີ ອັນນີ້ມັນເປັນຮ້ານຄຳເພິ່ນເນາະ ແມ່ຄ້າຊາວຂາຍເພິ່ນ ຄຳດີຄຳແທ້ເນາະ ຄຳດີຄຳແທ້ນະ ມາຊື້ຢູ່ຕະຫຼາດຫຼັກ 3 ມາຫຼິ້ນມາທ່ຽວເດີ ທ່ານຜູ້ຊົມເດີ ສະອາດສວຍງາມເນາະ ບໍ່ເປິບໍ່ເປື້ອນ ມັນເປັນໂນນເດີ ໂນນຫຼັກ 3 ໂນນຫຼັກ 3 ໃຜກາຍໄປກາຍມາ ມາແວະເນາະ ຊິໄປຕ່າງເມືອງເນາະ ຫຼືຊິໄປຕ່າງແຂວງ ພາຍໃນເທດສະບານແຂວງນີ້ລະ ກໍໄດ້ມາຂຶ້ນລົດຢູ່ນີ້ເນາະ ລົດໂດຍສານເພິ່ນມາຈອດເຕັມຢູ່ນີ້ລະ ໄປສະຫວັນນະເຂດບໍ ຫຼືໄປໜອງບົກເນາະ ຫຼືວ່າໄປນີ້ລະ ທາງໄຊບົວທອງ ຖ້າອັນນັ້ນນະເນາະ ຫີນບອກຫີນບູນ ໄປຫຼາຍໆຕົວເມືອງເນາະ ໄດ້ມາຂຶ້ນຢູ່ນີ້ເດີ ອັນນີ້ຕະຫຼາດຫຼັກ 3 ຕະຫຼາດຫຼັກ 3 ມັນເປັນຄິວລົດພ້ອມທັງຕະຫຼາດນຳເດີ ນີ້ລະ ບັນຍາກາດຍາມຄ່ອຍຄ່ຳລົງແລງ ທາງພໍ່ບ້ານພາເລາະກໍບໍ່ໄດ້ໄປໃສ ກໍເລີຍມາຕະຫຼາດເນາະ ມາເລາະຊື້ເສື້ອຜ້າ ມາເລາະຊື້ເສື້ອຜ້າ ແລ້ວກໍຊິໄດ້ລົດລາວຕ້າວຂຶ້ນເມືອລະ ທ່ານຜູ້ຊົມເອີຍ. ກ່ອນຊິຈາກກັນໄປເນາະ ກໍຂໍອະນຸຍາດທາງ FC ພາຍໃນ ຫຼືຕ່າງປະເທດເນາະ ຖ້າຮູ້ເຫັນແລ້ວກໍຢາກໃຫ້ກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມເນາະ ໃຫ້ພໍ່ບ້ານພາເລາະເປັນກຳລັງໃຈ. ຄຳວ່າສະບາຍດີ ສະຫວັດດີຄັບ.